ອອກມາຢູ່ນີ້ດົນແລ້ວບໍ່? ປະມານ 20 ປາຍມື້. ປະມານ 20 ປາຍມື້ ສະແດງວ່າໃໝ່ໆໝາດໆນີ້ເນາະ. ໂດຍ. ສາເຫດນີ້ກໍຄືຢູ່ບໍ່ມ່ວນ ແມ່ນບໍ່? ບໍ່ຄຳວ່າ ມັນຕ້ອງເລິກເຊິ່ງກວ່າຫັ້ນຢູ່ແຫຼະ. ກະແມ່ນ. ມັນເປັນຈັ່ງໃດ ເວົ້າສູ່ຟັງໄດ້ບໍ່? ຫື? ກະແບບຢູ່ບໍ່ມ່ວນ ແບບເຮົາເປັນລູກກຳພ້າຫັ້ນແຫຼະ. ລູກກຳພ້າ? ໂດຍ ແບບທາງຜົວເຮົາບໍ່ມີພໍ່ບໍ່ມີແມ່ຫັ້ນນະ. ຄືເຮືອນນີ້ເປັນເຮືອນຂອງທາງໃດອັນນີ້ ທາງຜົວບໍ່ ຫຼືວ່າທາງເຈົ້າ? ແມ່ນ ທາງຜົວ. ທາງຜົວ. ຄືຢູ່ໃນເຮືອນນີ້ເພິ່ນຢູ່ນຳກັນຈັກຄົນຊັ້ນ? ປະມານສີ່ຫ້າຄົນ. ສີ່ຫ້າຄົນ ປັດຈຸບັນນີ້ກໍຢູ່ຢູ່? ຕອນນີ້ເພິ່ນໄປອອກນາ. ອໍ ຕອນນີ້ອອກນາ. ແລະເປັນແນວໃດບັດ? ເພິ່ນໄລ່ອອກ. ເພິ່ນໄລ່ອອກຈາກເຮືອນຫຼັງນີ້ແຫຼະ. ບັດເຮົາດິນດອນຕອນຫຍ້າເຮົາຢູ່ນີ້ເດ້ ເປັນແນວໃດ? ເປັນຂອງໝູ່. ດິນມູນ ດິນມູນທາງຜົວ. ເພິ່ນຢາກກິນຂະໜົມບໍ່ນະ? ຮະ? ໂອ້ຍ. ພີ່ນ້ອງເອີຍເນາະ ເປີດພາບເປີດຄລິບມາ ເທີ ກະຕ໊ອບນ້ອຍວ່າຊັ້ນ ພີ່ນ້ອງເອີຍເນາະ. ພໍດີວ່າພາກັນເດີນທາງເຂົ້າມາໝູ່ບ້ານໜຶ່ງ ພີ່ນ້ອງເອີຍ ຍັງບໍ່ທັນໄດ້ເຂົ້າໄປຖາມເຈົ້າຂອງເຮືອນເພິ່ນ. ແຕ່ກ່ອນໝູ່ບ້ານນີ້ກໍເຄີຍເຂົ້າມາຢູ່ ແຕ່ວ່າບໍ່ໄດ້ເຂົ້າມາເຫັນເຮືອນເພິ່ນຫັ້ນນະ ພີ່ນ້ອງເອີຍເນາະ. ເພິ່ນຢູ່ແຕ່ດົນແລ້ວບໍ່ ຫຼືວ່າແນວໃດແຫຼະ? ຫຼືວ່າໂຕນັ້ນບໍ່ ເສົາເຮືອນເກົ່າເພິ່ນບໍ່? ເຮືອນເກົ່າເຈົ້າບໍ່ໂຕນັ້ນ? ບໍ່ແມ່ນ. ເອົາ ສະບາຍດີເດີ ຊັ້ນເດີ ສະບາຍດີ. ຄົນນ້ອຍ ທຸຈ້າກໍເປັນບາດທີນີ້ເນາະ. ປາດໂທ້ ຄັກແທ້ອັນນີ້ ເຮືອນກໍ ບໍ່ສະບາຍບໍ່? ໄດ້ຈັກມື້ແລ້ວນະ? ໂດຍ ໂດຍ ຈັກໂດຍອີກເນາະເຈົ້າເນາະ. ຈັກປີນີ້? 2 ປີປາຍ. 2 ປີປາຍ. ເຈົ້າຊື່ຈັ່ງໃດບັກຫຼ້າ? ເຈົ້າຊື່ວ່າຈັ່ງໃດ? ກອນ. ຍັງ ຊື່ກອນບໍ່? ໂດຍ. ເຈົ້າບໍ່ສະບາຍໃຊ່ໄໝ ເຈົ້າຄົນນ້ອຍກະ? ແມ່ນ. ແມ່ນບໍ່? ບໍ່ໄດ້ຕົວະບໍ່? ບໍ່ໄດ້ຕົວະບ່າວບໍ່? ບໍ່. ຍິ້ມເສີຍ. ໄດ້ຫຍັງນັ້ນ? ແບ່ງແດ່ນາ ແບ່ງບ່າວກິນແດ່ນາ. ມາ ແບ່ງແດ່. ນັ້ນແຫຼະພີ່ນ້ອງເອີຍເນາະ ພໍດີວ່າມາເປັນເທື່ອແລກ. ແຕ່ກີ້ຢູ່ໃສ? ແຕ່ກີ້ພາກັນຢູ່ໃສຊັ້ນ? ອັນນີ້. ໂດຍ. ເອົ້າ ຄືວ່າອອກ ຄືເປັນຈັ່ງໃດ ຄືອອກມາຢູ່ນີ້ຊະບັດນີ້? ແບບຢູ່ບໍ່ມ່ວນກໍເລີຍອອກ. ຮະ? ແບບຢູ່ບໍ່ມ່ວນ. ມັນຢູ່ບໍ່ມ່ວນກໍເລີຍອອກມາພີ້. ໂດຍ. ເອົ້າ ເວົ້າເລິກແທ້ບັດນີ້ພີ່ນ້ອງເອີຍເນາະ. ແຕ່ກີ້ນະຢູ່ເຮືອນຫຼັງນີ້. ໂດຍ. ອອກມາຢູ່ນີ້ດົນແລ້ວບໍ່? ປະມານ 20 ປາຍມື້. ປະມານ 20 ປາຍມື້ ສະແດງວ່າໃໝ່ໆໝາດໆນີ້ເນາະ. ໂດຍ. ສາເຫດນີ້ກໍຄືຢູ່ບໍ່ມ່ວນ ແມ່ນບໍ່? ບໍ່ຄຳວ່າ ມັນຕ້ອງເລິກເຊິ່ງກວ່າຫັ້ນຢູ່ແຫຼະ. ກະແມ່ນ. ມັນເປັນແນວໃດ ເວົ້າສູ່ຟັງໄດ້ບໍ່? ຫື? ກະແບບຢູ່ບໍ່ມ່ວນ ແບບເຮົາເປັນລູກກຳພ້າຫັ້ນແຫຼະ. ລູກກຳພ້າ? ໂດຍ ແບບທາງຜົວເຮົາບໍ່ມີພໍ່ບໍ່ມີແມ່ຫັ້ນນະ. ຄືເຮືອນນີ້ເປັນເຮືອນຂອງທາງໃດອັນນີ້ ທາງຜົວບໍ່ ຫຼືວ່າທາງເຈົ້າ? ແມ່ນ ທາງຜົວ. ທາງຜົວ. ຄືຢູ່ໃນເຮືອນນີ້ເພິ່ນຢູ່ນຳກັນຈັກຄົນຊັ້ນ? ປະມານສີ່ຫ້າຄົນ. ສີ່ຫ້າຄົນ ປັດຈຸບັນນີ້ກໍຢູ່ຢູ່? ຕອນນີ້ເພິ່ນໄປອອກນາ. ອໍ ຕອນນີ້ອອກນາ. ແລະເປັນແນວໃດບັດ? ເພິ່ນໄລ່ອອກ. ເພິ່ນໄລ່ອອກຈາກເຮືອນຫຼັງນີ້ແຫຼະ. ບັດເຮົາດິນດອນຕອນຫຍ້າເຮົາຢູ່ນີ້ເດ້ ເປັນແນວໃດ? ເປັນຂອງໝູ່. ດິນມູນ ດິນມູນທາງຜົວ. ເພິ່ນຢາກກິນຂະໜົມບໍ່ນະ? ຮະ? ໂອ້ຍລູກ. ນະ ມີຂະໜົມ ນະ ມັນມີນະ ມີແຕ່ມີນົມນະ ມີມາມ່າ ແບບນີ້ເນາະພີ່ນ້ອງເນາະ ແຕ່ກີ້ນະເພິ່ນຢູ່ນຳ ແຕ່ກີ້ນະຢູ່ນຳກັນ ໂດຍ ຢູ່ນຳກັນ ແຕ່ວ່າມັນຢູ່ ມັນບໍ່ຖືກຕ້ອງປອງດອງຊີ້ບໍ່? ແມ່ນ ຢູ່ບໍ່ມ່ວນກໍເລີຍອອກມາຢູ່ນີ້ ໂດຍ ແລະປັດຈຸບັນນີ້ກໍພາກັນຢູ່ນີ້ບັດນີ້ ໂດຍ ຝົນຕົກຝົນລິນນີ້ ຫ້ວຍ ຮົ່ວໄດ໋ຂ້ອຍວ່າເນາະ ແມ່ນ ພະອີ່ຫຍັງນີ້ແມ່ນ ຫົວຄົນດອກຄົນໃດນີ້ແບບນີ້ເລີຍ ໂດຍ ພາກັນເຮັດເອງບໍ່? ໂດຍ ເຈົ້າເປັນຄົນບ້ານນີ້ໂດຍສະເພາະບໍ່? ບໍ່ ເຮົາຢູ່ຄຳປະແໜ ຄຳປະແໜນີ້ ຄຳປະແໜຢູ່ທາງໃດເນາະ ຄຸ້ນໆ ທາງຕົ້ນໂກນຫັ້ນເດ ບ້ານຕົ້ນກ້ວຍພຸ້ນ ກໍກ້ວຍພຸ້ນບໍ່? ທາງຕົ້ນໂກນ ຕົ້ນໂກນ ຄຳປະແໜຕິ ຄຸ້ນໆຢູ່ ທາງເມືອງຊົນນັ້ນແຫຼະ ຈິດາ ມາອັນສ້າງຄອບສ້າງຄົວຢູ່ທາງນີ້ ໂດຍ ແລ້ວຊິພາກັນເຮັດຈັ່ງໃດບາດນີ້ ເພິ່ນບໍ່ໃຫ້ຢູ່ເຮືອນຢູ່ຊານແລ້ວບັດນີ້ ສົມມຸດວ່າມື້ໃດມື້ໜຶ່ງເພິ່ນບໍ່ໃຫ້ຢູ່ນຳດິນນີ້ເດ້ຊະ? ກໍບໍ່ຮູ້ຈັກຄືກັນ ອັນນີ້ກໍບໍ່ຮູ້ຈັກຄືກັນຕິ ບັດຜົວເດ້? ຜົວກໍຄືກັນນັ້ນແຫຼະ ບໍ່ຈັກແນວຊິເວົ້າເລີຍ ລົດໄຖບາດນີ້ ຫາກໍໄດ້ຄົນດຽວນີ້ບໍ່? ພໍຮູ້ສາເຫດໄດ້ລະ ບັດນີ້ພີ່ນ້ອງເອີຍເນາະ ຢູ່ນຳກັນແລ້ວມັນອຶດອັດວ່າຊັ້ນເນາະ ຄອບຄົວຫຼາຍຄົນ ກໍເລີຍອັນ ອອກມາຢູ່ພີ້ກ່ອນ. ເຮັດຢູ່ເຮັດກິນນີ້ແມ່ນເຮັດຢູ່ນີ້ເລີຍ ເຮືອນຄົວກັບອັນນີ້ກໍຕິດກັນເລີຍເນາະ ມີໃຜແດ່ຈະເຂົ້າມາຫາຊ່ວງ? ກໍມີຫຼາຍຄົນ ບ່າວລາວ ຈື່ເພິ່ນຢູ່ບໍ່? ບ່າວລາວ ສຽງລົດໄຖດັງດີເນາະ. ບ່າວລາວກັບໃຜເກາະ? ບ່າວລີບໍ່? ບ່າວຈັນນະ ບ່າວຈັນນະ ໄວ້ລວກກິນ ໄວ້ຕົ້ມກິນເດີ ໄວ້ຕົ້ມກິນກັບແມ່ ແລ້ວກໍພໍ່ເຈົ້າ ໂດຍ ແຕ່ລະມື້ນີ້ແມ່ນພາກັນຢູ່ໄວ້ຊີ້ບໍ່? ບໍ່ໄດ້ອັນມີວຽກເຮັດບໍ່? ບໍ່ມີ ມີແຕ່ຫາ ຄືແຕ່ກ່ອນເດ້ ແຕ່ກ່ອນພາກັນເຮັດຫຍັງຊະ? ກໍບໍ່ໄດ້ເຮັດຫຍັງ ຫາແຫຍ່ໄຂ່ມົດແດງ ແຫຍ່ໄຂ່ມົດແດງ ມື້ນີ້ໄປແລ້ວບໍ່ມື້ນີ້? ກໍບໍ່ໄດ້ໄປ ເປັນໄຂ້ສອງມື້ ອໍ ເປັນໄຂ້ ເປັນໄຂ້ສອງມື້ເລີຍບໍ່ໄດ້ໄປ. ຊ່ວງນີ້ແຮງຄົນເປັນໄຂ້ຫຼາຍພີ່ນ້ອງເນາະ ປົກກະຕິແຫຼະ ອັນນີ້ກໍໄດ້ ທາງບ່າວຄຳເອງກໍຍັງ ລູກຊາຍເນາະພີ່ນ້ອງ ສີ່ຫ້າມື້ແລ້ວ ຍັງບໍ່ທັນໄດ້ໄຄ ຈັ່ງໃດ? ຫຼືວ່າເຮົາກັນສອງເດີ ບໍ່ໄດ້ພາກັນໄປຫາເຮັດວຽກຢູ່ທາງອື່ນທາງໄກບໍ່ ແຕ່ເກົ່າ? ແຕ່ຊ່ວງຍັງບໍ່ທັນໄດ້ມີລູກເດ້ ບໍ່ເຄີຍໄປຈັກເທື່ອ ມີແຕ່ຢູ່ບ້ານນີ້ຕິ. ບ່ອນຢູ່ບ່ອນນອນເພິ່ນກໍຢູ່ຫັ້ນເນາະພີ່ນ້ອງເນາະ. ໝູ່ມີໝູ່ດິນເນາະ ຢູ່ແຕ່ກັບອັນແມ່ ຫຍອກແມ່. ດື້ເດີ ເອົາເມືອນຳກ່ອນ. ເມືອບໍ່? ເມືອນຳບ່າວ ເມືອນຳບ່າວບໍ່? ພໍ່ເຈົ້າໄປໃສ? ລ່າງ ຢູ່ກະລ່າງ. ຄືແມ່ນໄປຫາແຫຍ່ໄຂ່ມົດແດງນີ້ ແບບໄດ້ໄປນຳກັນເບິດບໍ່? ໄປເບິດສາມຄົນ ພໍ່ແມ່ລູກ. ລູກນີ້ ບູ້ມໄປເລີຍ. ຄືທາງອັນບ່າວລາວເພິ່ນເຂົ້າມາມີຂ່າວດີຢູ່ບໍ່? ຍັງຢູ່. ຄືຫຼັກໆເລີຍ ສິ່ງທີ່ວ່າມັນຂາດເຂີນໃນເຮືອນໃນຊານເຮົາໃນປັດຈຸບັນນີ້ນະ ແມ່ນຫຍັງເກາະ ສະເພາະເຈົ້າຄິດວ່າ ສິ່ງທີ່ວ່າມັນຂາດ ຫຼືວ່າມັນຈຳເປັນນະດີ? ໂອ້ ເລື່ອງເຮືອນ. ເຂົ້ານ້ຳເດ້ ຈຳເປັນຢູ່. ສຳລັບເບິ່ງ ບ່າວຄຳຄິດວ່າຫຼັກໆເລີຍກໍຄືເລື່ອງເຂົ້າ ເຂົ້າກ່ອນ. ເລື່ອງເຮືອນເລື່ອງຊານນີ້ມັນເປັນສິ່ງຂອງທີ່ວ່າໃຫຍ່ກໍແມ່ນ ແຕ່ວ່າເອົາທີ່ວ່າມັນຈຳເປັນທີ່ສຸດກໍຄືເລື່ອງເຂົ້າຫັ້ນແຫຼະ. ດີ້ນລົນຫາເງິນຊື້ເຂົ້າບໍ່ ຄຸມື້ນີ້? ເຂົ້າໄດ້ຫຼາຍຢູ່ບໍ່? ເຂົ້າອັນໃດ? ກໍບໍ່ໄດ້ຫຼາຍ. ດຽວໄປແຍ່ໄຂ່ມົດແດງມາແລ້ວກໍແມ່ນເອົາໄປຂາຍບໍ່? ບາງທີກໍຂາຍ ບາງທີກໍຂາຍ. ໃຈເຢັນນະລູກ ບ່າວກອບເດີ. ໄປບໍ່ ເມືອຢູ່ນຳບ່າວ? ຮະ? ໄປບໍ່? ໄປ ໄປເສີຍ. ບໍ່ໄດ້ຢ້ານໜຶ່ງເນາະ. ບໍ່ໄດ້ຢ້ານໃຜ. ບໍ່ໄດ້ຢ້ານໃຜເລີຍ. ຢ້ານ ຢ້ານບໍ່? ຢ້ານ ຢ້ານຢູ່ຕິ. ຢ້ານ ຊິວ່າເພິ່ນມາ ບ່າວລີບ່າວຫຍັງເພິ່ນມາກໍແບບຊີ້ບໍ່? ກໍແບບນີ້ແຫຼະ ບໍ່ໄດ້ງຽບ. ນ້ຳໃຊ້ນ້ຳກິນເດ້ ພາກັນໄປເອົາຢູ່ໃສຊັ້ນ? ຈາກນ້ຳສ້າງ ຢູ່ໃສນ້ຳສ້າງ? ນ້ຳສ້າງລວງ. ບຸກບືນ ຄັນວ່າບໍ່ໄດ້ເປັນໄຂ້ນີ້ ຄືມາຊິບໍ່ພໍ້ດອກເນາະ. ພໍ້ຢູ່ບໍ່? ຢ່າພາກັນໄປແຍ່ໄຂ່ມົດແດງຊີ້ດອກ. ກໍໄປແຍ່ກໍປະມານ 12 ໂມງ. ເອົາ ບັດສົມມຸດວ່າຊ່ວງໜ້າຝົນນີ້ ພາກັນເຮັດຫຍັງບັດ? ຊ່ວງຍາມຝົນ ບໍ່ໄດ້ເຮັດຫຍັງເລີຍ. ເອົາ ຢ້ານວ່າໄປຫາຮັບຈ້າງດຳໄຮ່ດຳນາເພິ່ນ. ຫຼືວ່າແຕ່ເກົ່າເຮັດອັນນານຳເພື່ອນນີ້ບໍ່? ໂດຍ ພ້ອມກັນເຮັດ. ພ້ອມກັນເຮັດຕິ. ເອົາ ສົມມຸດວ່າເຮົາອອກມາຊີ້ແຫຼະ ເລື່ອງເຂົ້າເດ້ບັດ? ບາງທີເພິ່ນກໍແບ່ງໃຫ້. ເພິ່ນແບ່ງໃຫ້ຢູ່ບໍ່? ຈັກເທົ່າໃດບັດນີ້ ເພິ່ນແບ່ງໃຫ້ຫຼາຍຢູ່ບໍ່? ກໍບໍ່ໄດ້ຫຼາຍ ເອົາປິດໜຶ່ງ. ເວົ້າງ່າຍໆ ກໍຫາກະອອກມາປີນີ້ນະເນາະ ແຕ່ເກົ່ານີ້ແມ່ນພໍໄດ້ຢູ່ໄດ້ກິນຢູ່ກໍແມ່ນເນາະ ເພາະວ່າເພິ່ນເຮັດໄຮ່ເຮັດນານຳກັນເດ້ພີ່ນ້ອງເອີຍ. ແຕ່ວ່າອອກມາຢູ່ແບບນີ້ແຫຼະ ບໍ່ຮູ້ວ່າຊິເປັນຈັ່ງໃດບັດນີ້ ແຕ່ວ່າຫຼັກໆ ກໍຄືເຂົ້າ. ມື້ວານນີ້ຝົນບໍ່ໄດ້ຕົກບໍ່ທາງນີ້? ຕົກກໍບໍ່ແຮງ. ຕົກກໍບໍ່ແຮງປານໃດຕິ. ຝາຢາງນີ້ບໍ່ຄຳເຊື່ອວ່າມັນບໍ່ນັ້ນດອກ ເບິ່ງ ບໍ່ຍືມດອກ. ມັດເອົາພີ່ນ້ອງເອີຍເນາະ ມັດຝາຢາງມັດເອົາ. ແຕ່ເວລາດັງຟືນດັງໄຟຢູ່ລຸ່ມພີ້ບໍ່? ບຶ້ນ ບຶ້ນ ເມືອໄຖນາບໍ່? ຮະ? ໄປບໍ່ເມືອໄຖນາ? ໄປ ໄປ. ອໍ ບໍ່ໄດ້ສົນໜຶ່ງ. ມາກິນນົມບໍ່? ມາກິນຂະໜົມເນາະ. ໂດຍ ໂດຍ. ຊື່ຈັ່ງໃດອັນນີ້? ມັງກອນ. ມັງກອນ ມັງກອນ. ໂອ້ ໂອ້ ລະວັງສຽນເດີ. ແບບໃດເພິ່ນມາພໍ້ເຈົ້າທຳອິດນີ້ ເພິ່ນພໍ້ຢູ່ໃສເກາະ? ອັນທາງບ່າວລາວ ກໍພໍ້ຢູ່ນີ້ແຫຼະ. ພໍ້ຢູ່ນີ້. ມີຄົນແນະນຳມາບໍ່? ແມ່ນ. ມີຄົນແນະນຳມາ. າແສນເພິ່ນໄດ້ອັນເຂົ້າສານເນາະ ພີ່ນ້ອງເນາະ ກັບອັນເຄື່ອງຄົວ ເປັນປາກະປ໋ອງ ນ້ຳປູນ້ຳປາແດ່ ມາມ່າ ພໍໄດ້ອັນໃຫ້ເພິ່ນກິນໄປກ່ອນ. ລະວັງເຫ່ຍເດີ ເຫ່ຍນຳເບິດເດີ ຄວາມແຊບຄວາມນົວ. ເດັກນ້ອຍກຳລັງດື້ເດ້ຊ່ຳນີ້ເນາະ 2 ປີ 3 ປີ. ໂອ້ຍ ພີ່ນ້ອງເນາະ. ຄືຊິແມ່ນອັນນັ້ນເນາະ ກະສອບເຂົ້າສານບໍ່ໂຕນັ້ນ? ແມ່ນ. ມີແຕ່ວ່າຫາຍາມແບບວ່າເຮົາບໍ່ໄດ້ເຈັບໄຂ້ໄດ້ພະຍາດ ກໍແມ່ນຫາຕຸນໄວ້ນະເນາະ. ແມ່ນ. ຫາຕຸນໄວ້. ສົມມຸດວ່າມັນເບິດຊ່ວງແຍ່ໄຂ່ມົດແດງເດ້ ບັດນີ້ຊິຫາຫຍັງບັດນີ້? ເຄື່ອງຂອງປ່າເດ້ເນາະ ຊ່ວງນີ້ມັນເລີ່ມແລ້ວພີ່ນ້ອງເນາະ ເລີ່ມຊິມີຂອງປ່າຂຶ້ນແລ້ວ. ຈັກໜ້ອຍກໍດອກກະຈຽວ ເກັບດອກກະຈຽວ ຈັກກະຈັ່ນ. ຄົນນ້ອຍນີ້ກໍເຫາະຮອບໂຄກພຸ້ນແຫຼະບັດນີ້ ຍ່າງໄຕ່ໂຄກພຸ້ນແຫຼະ. ລະວັງເດ້ ອຶ ຕົກອັນຫ້າງເດ້ຫະ ອຶເດ້. ເອົາ ມີແຕ່ວ່າເປັນກຳລັງໃຈໃຫ້ຫັ້ນແຫຼະ ອົດທົນສູ້ໆໄປ. ໂອ້ ຄັກເດ້ຄົນນ້ອຍນີ້ພີ່ນ້ອງເອີຍເນາະ ສຸດຍອດ ສຸດຍອດໃບອ່ອນເລີຍ. ເອົາ ມີແຕ່ເປັນກຳລັງໃຈໃຫ້ເດີ ດຽວມື້ໜ້າມື້ໃນຊິມາຢ້ຽມມາຢາມໃໝ່. ເອົ້າ ມັນເຫ່ຍເດ້ ມັນເຫ່ຍ. ເອົ້າ ຄົນນ້ອຍເຮັດແລ້ວພີ່ນ້ອງເອີຍເນາະ. ເອົ້າ ແຕ່ມັນເຕັ້ນດົງໆອອກເດ້ຫະ. ໂອເຄ ເອົາ ສະບາຍດີ. ໄປ ມື້ໜ້າມື້ໃນພຸ້ນແຫຼະ ຊິເຂົ້າມາຢ້ຽມມາຢາມໃໝ່. ມີແຕ່ເປັນກຳລັງໃຈໃຫ້ເພິ່ນກ່ອນພີ່ນ້ອງເນາະ. ມາລອບນີ້ກໍໄດ້ ປາ ເດ້ ຄັນໄດເພິ່ນ. ແບບຊີ້ເລີຍເນາະ. ພຸ້ນ ຄົນນ້ອຍເພິ່ນຈັກເຮັດຈັ່ງໃດພີ່ນ້ອງເອີຍເນາະ. ຫ້ອຍອັນຕ້ອນແຕ້ນຢູ່ບາດນີ້ ຄັກນາ. ບາຍບາຍ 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 ຈຸບໆ ຈຸບເປັນຢູ່ບໍ່? ຄົນນ້ອຍເອີຍ. ໄປພີ່ນ້ອງເອີຍ ຈັ່ງໃດກໍມີແຕ່ວ່າຊິຈົບກ່ອນ ທາງບ່າວຄຳກໍໄດ້. ຄລິບໜ້າຄລິບໃນພໍ້ກັນໃໝ່ເນາະພີ່ນ້ອງເນາະ. ສະບາຍດີ.